ດີທຸກທ່ານທີ່ຮັບຊົມ, ຍິນດີຕ້ອນຮັບເຂົ້າສູ່ນ້ຳປ່ຽນຍົວລະປາ ທີ່ເຕັມໄປດ້ວຍຄວາມອຸດົມສົມບູນ ແລະ ທຳມະຊາດ, ສິ່ງທີ່ມີຊີວິດຫຼາກຫຼາຍສາຍພັນ. ມື້ນີ້ພວກເຮົາຈະພາທຸກທ່ານກ້າວເຂົ້າສູ່ພິພິທະພັນຊີວະນານາພັນ, ເຊິ່ງເປັນບ່ອນຮຽນຮູ້ ແລະ ຄວາມເຂົ້າໃຈຂອງທຳມະຊາດ. ຖ້າພ້ອມແລ້ວ, ໄປຮຽນຮູ້ກັນເລີຍ. ໂດຍສຳລັບຫໍພິພິທະພັນນ້ຳປ່ຽນຍົວລະປາຂອງພວກເຮົາເນາະ ກະມີຫຼາກຫຼາຍຊີວະນານາພັນ ເຊັ່ນ ເປັນແມງກະເບືອເນາະ ກະດອກກ້ວຍໄມ້, ເປັນນົກ, ເປັນສັດເລືອຄານບໍ ເຊັ່ນ ເປັນງູ, ເປັນກະປອມຈັ່ງຊີ້ເນາະ. ຫຼື ໂຕນີ້ເຮົາສາມາດພົບເຫັນໃນນ້ຳປ່ຽນຍົວລະປາຂອງພວກເຮົາໄດ້ເນາະ ໂຕນີ້. ກ່ອນອື່ນໝົດ, ຫ້ອງພິພິທະພັນຊີວະນານາພັນມີທັງໝົດສາມຫ້ອງ. ດຽວເຮົາຊິພາໄປເບິ່ງຫ້ອງທີໜຶ່ງເດີ. ການໄດ້ເຫັນສັດເຫຼົ່ານີ້ຈະຊ່ວຍໃຫ້ເຮົາເຂົ້າໃຈວ່າມັນບໍ່ເປັນຕາຢ້ານຢ່າງທີ່ເຮົາຄິດ, ແຕ່ເປັນສ່ວນໜຶ່ງທີ່ເຮົາຂາດບໍ່ໄດ້ຂອງລະບົບນິເວດ. ຫ້ອງທີສອງ ມີຮູບຈຳລອງນົກຫຼາກຫຼາຍສາຍພັນ ໃຫ້ທຸກທ່ານໄດ້ຮັບຊົມ ແລະ ຮຽນຮູ້. ນອກຈາກນີ້ຍັງອີກໜຶ່ງຫົວໃຈສຳຄັນທີ່ຂາດບໍ່ໄດ້ກໍຄື ພືດ, ດອກໄມ້ ແລະ ປ່າ. ມາຊົມກັນເລີຍ. ບແຕ່ລະມື້ເນາະ ພວກເຮົາຈະກຽມຄວາມພ້ອມເນາະ ເພື່ອເຂົ້າມາບົວລະບັດຮັກສາ ທຳຄວາມສະອາດບໍ່ເນາະ ປັດກວາດໃຫ້ມັນສະອາດ ຮູບພາບກອງແມງໄມ້ເນາະ ເພື່ອຈະເປີດໃຫ້ບໍລິການໃຫ້ກັບລູກຄ້າ. ແລະ ທີ່ສຳຄັນ ພວກເຮົາຍັງມີໄກ້ຜູ້ຊ່ຽວຊານເນາະ ພ້ອມທີ່ຈະແນະນຳຂໍ້ມູນກ່ຽວກັບຊີວະນານາພັນໃຫ້ກັບແຂກທີ່ເຂົ້າມາຊົມ. ສຸດທ້າຍນີ້ເນາະ ຢາກໃຫ້ທຸກຄົນໄດ້ມາສຳຜັດໃກ້ຊິດກັບທຳມະຊາດຢູ່ນ້ຳປ່ຽນຍົວລະປາ. ນ້ອງໆນັກຮຽນ ແລະ ນັກທ່ອງທ່ຽວສາມາດມາຮຽນຮູ້ ແລະ ສຶກສາຊີວະນານາພັນທີ່ນ້ຳປ່ຽນຍົວລະປາ ໃນເຂດອຸທິຍານແຫ່ງຊາດພູເຂົາຄວາຍ. ຂອບໃຈ. ຂອບໃຈ.